ະບາຍດີ, ນ້ອງຊື່ ສຸກສະໄໝ ສິງຫະວົງ, ນັກສຶກສາການແພດ ປີທີ 1. ມື້ນີ້ຈະມາສາທິດການລ້າງບາດແຜ. ກ່ອນທີ່ເຮົາຈະໄປລ້າງບາດແຜ, ເຮົາຕ້ອງກວດເບິ່ງໃບບັນທຶກການເຂົ້າໂຮງໝໍ. ຄົນເຈັບມີຊື່ວ່າ ທ້າວເຈມ ອາຍຸ 21 ປີ. ບ້ານຢູ່ປັດຈຸບັນແມ່ນບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ສາເຫດນອນແມ່ນຖືກພ້າຟັນແຂນ. ນອນໂຮງໝໍມາໄດ້ 3 ວັນແລ້ວ, ແຕ່ວັນທີ 9 ເດືອນ 6 2025 ຫາວັນທີ 12 ເດືອນ 6 2025. ຄົບ 3 ວັນຈະໄດ້ລ້າງບາດແຜ. ສະບາຍດີ, ນ້ອງຊື່ເຈມແມ່ນບໍ່? ໂດຍ ແມ່ນ. ອາຍຸຈັກປີລະ? 21 ບໍ່? 21. ຢູ່ບ້ານທົ່ງເນາະ? ໂດຍ. ສະແດງວ່າຖືກຄົນ. ດຽວອ້າຍຈະມາລ້າງບາດແຜໃຫ້ນ້ອງ. ກ່ອນທີ່ເຮົາຈະລ້າງບາດແຜ, ເຮົາຕ້ອງໄປກະກຽມອຸປະກອນກ່ອນ. ລ້າງມືເນາະ, ຈຳລອງການລ້າງມື. ຫຼັງຈາກນັ້ນກໍກຽມອຸປະກອນ ເພື່ອຈະໂຍກເຂົ້າມາຫາຄົນເຈັບ. ຫຼັງຈາກໂຍກເຂົ້າມາຫາຄົນເຈັບແລ້ວ ເຮົາກໍຈະຈັດສະຖານທີ່. ໃນການຈັດສະຖານທີ່ ຫຼືວ່າຈັດທ່າຂອງຄົນເຈັບ, ເຮົາຈະຕ້ອງໄດ້ປິດພັດລົມ, ປິດຜ້າມ່ານ ແລ້ວກໍເປີດໄຟໃຫ້ແສງສະຫວ່າງ. ເຮົາຈະໃຊ້ຜ້າເນາະ ຮອງບາດແຜຂອງຄົນເຈັບ ແລ້ວກໍຈະໃສ່ຊາມໝາກຖົ່ວ. ໂປ່ງລົງຕ່ຳກວ່າບາດແຜ. ຊາມໝາກຖົ່ວຕົວນີ້ເອົາມາໃຊ້ໃນກໍລະນີທີ່ວ່າເຮົາລ້າງບາດແຜ ແລະ ເຮົາເປັນບ່ອນຖິ້ມບາດແຜ ຫຼືວ່າກອມແປັບທີ່ເຮົາໃສ່ແລ້ວ. ຫຼັງຈາກນັ້ນເຮົາກໍຈະມາລ້າງມືດ້ວຍອັນໂກນ. ແລ້ວກໍຈະມາເປີດເຄື່ອງ. ກ່ອນທີ່ເຮົາຈະເລີ່ມຂັ້ນຕອນຂອງການລ້າງບາດ, ເຮົາຈະມາໃຫ້ບອກຈຸດປະສົງໃນການລ້າງບາດ. ຈຸດປະສົງທີໜຶ່ງ ເພື່ອປ້ອງກັນ ບໍ່ໃຫ້ເຊື້ອພະຍາດເຂົ້າສູ່ບາດແຜ. ຈຸດປະສົງທີສອງ ເພື່ອລ້າງວັດຖຸຕ່າງໆທີ່ຕົກຄ້າງໃນບາດແຜ. ຈຸດປະສົງທີສາມ ເພື່ອປ້ອງກັນບາດແຜໄດ້ຮັບອັນຕະລາຍເພີ່ມຂຶ້ນ. ຈຸດປະສົງທີສີ່ ຊ່ວຍກະຕຸ້ນບາດແຜໃຫ້ຫາຍດີໄວ. ຈຸດປະສົງທີຫ້າ ເພື່ອໃຫ້ຄົນເຈັບສຸກສະບາຍ ຫຼື ຫຼຸດຜ່ອນອາການເຈັບປວດ. ຫຼັງຈາກນີ້ແລ້ວ ເຮົາຈະມາຕອກກອມແປດກ່ອນເນາະ. ຫຼັງຈາກນັ້ນກໍເອົານ້ຳເຄັມມາຢອດ. ບາດແຜທີ່ເຮົາຈະລ້າງນີ້ ມັນເປັນບາດແຜແຫ້ງເນາະ. ຫຼັງຈາກນັ້ນກໍໃສ່ຖົງມື. ໃສ່ຖົງມືແລ້ວ ເຮົາຈະມາໃສ່ຕຳ ໃສ່ຕຳທີ່ມີແຂ້ວໃນການໄຖບາດແຜໃຫ້ຄົນເຈັບ. ກໍລະນີນີ້ເຮົາຕ້ອງຈີກເອົາສະກອດອອກກ່ອນ. ໃນເວລາຈີກກໍຕ້ອງຄຶງຜິວໜັງຄົນເຈັບໄວ້ນຳ. ເທື່ອນີ້ກໍຄົນຫຼາຍເນາະ ຈີກກໍຊິຍາກແດ່. ແມ່ນ. ໃສ່ເຈວແລ້ວມັນຊິໃສ່ສັ້ນກວ່າ ແລ້ວເຮົາຈະໃສ່ຕຳຄີບອອກ. ຖ້າບາດແຜຕິດກັບຜ້າແຊ ແມ່ນໃຫ້ເອົານ້ຳເຄັມໃສ່ກັບສຳລີມາຊັບໆ ເພື່ອໃຫ້ມັນລະລາຍອອກ. ໂຕນີ້ມັນບໍ່ຕິດເນາະ ເຮົາກໍເອົາອອກງ່າຍ. ສຳລັບຕຳທີ່ເຮົາໄຂບາດແຜ ແມ່ນເອົາໄປແຊ່ນ້ຳຢາຂ້າເຊື້ອ ຈຳລອງເປັນນ້ຳຢາຂ້າເຊື້ອ. ຕໍ່ມາເຮົາຈະຄີບເອົາສຳລີມາໃສ່ອັນນີ້ເອົາກໍໄດ້ເນາະ. ຈະມີປຽກກັບແຫ້ງ. ໃນກໍລະນີລ້າງບາດແຜແຫ້ງ ຕ້ອງໃຊ້ສຳລີປຽກກ່ອນເນາະ. ປີດແຂນເດີ ເຈັບໜ້ອຍໜຶ່ງເດີ. ລ້າງແຕ່ໃນອອກໄປທາງນອກ. ເຈັບຊັ້ນເນາະ. ແລ້ວເອົາສຳລີແຫ້ງເຊັດຄືກັນ ໃນອອກໄປນອກ ຫ້າ ເຈັດ ຈົນກວ່າບາດແຜຈະສະອາດ. ຫຼັງຈາກທີ່ເຮົາລ້າງບາດແຜແລ້ວ ເຮົາກໍຈະມາປົກປິດບາດແຜ. ໃຊ້ມືກໍໄດ້ເນາະ ຕົວນີ້. ຫຼັງຈາກທີ່ເຮົາປົກປິດແລ້ວ ເຮົາກໍເກັບມ້ຽນອຸປະກອນ ຈຶ່ງມາຕິດສະກອດ. ລົງໃນອ່າງທີ່ວ່າມີນ້ຳຢາຂ້າເຊື້ອ. ຖອດຖົງມື. ຫຼັງຈາກປົກປິດແລ້ວ ເຮົາຈະໃຫ້ສຸຂະສຶກສາຄົນເຈັບເນາະ. ນ້ອງບໍ່ຄວນແກະ ຫຼື ດຶງຜ້າປົກບາດແຜຂອງນ້ອງ ເພາະວ່າມືນ້ອງມັນມີສິ່ງປົນເປື້ອນ ອາດຈະເຮັດໃຫ້ບາດແຜຊຶມເຊື້ອ. ສອງ ແລ້ວນ້ອງຄວນກິນອາຫານໃຫ້ຄົບຫ້າໝູ່. ສາມ ຄວນພັກຜ່ອນໃຫ້ພຽງພໍ. ສີ່ ກິນຢາຕາມທ່ານໝໍສັ່ງ ເພື່ອຊ່ວຍໃນການຮັກສາ ແລະ ບັນເທົາອາການເຈັບປວດ. ຂອບໃຈທ່ານໝໍ.